ອນເຊົ້າມື້ນີ້ ວັນທີ 8 ເດືອນກໍລະກົດ ປີ 2026 ນີ້ ທາງຄະນະໂຄສະນາໂຮມເມືອງສອງຄອນ ຮ່ວມກັບໂຮງຮຽນທິດສະດີການເມືອງ ແລະ ການປົກຄອງແຂວງສະຫວັນນະເຂດ ແມ່ນໄດ້ຈັດພິທີເປີດຊຸດອົບຮົມທິດສະດີການເມືອງການປົກຄອງລະບົບ 10 ວັນ ຊຸດທີ 4 ຂຶ້ນຢ່າງເປັນທາງການຢູ່ທີ່ສະໂມສອນຂອງເມືອງສອງຄອນ ໂດຍພາຍໃຕ້ການເປັນປະທານຮ່ວມຂອງສະຫາຍ ລີທອງ ບຸດຈຳມາລີ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງສອງຄອນ, ສະຫາຍ ດວງຈັນ ແສງບຸດຕະລາດ ກຳມະການພັກແຂວງ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສະຫວັນນະເຂດ ເຂົ້າຮ່ວມມີຫົວໜ້າຄະນະຫ້ອງການ, ຄະນະນຳຄູຝຶກ, ວິທະຍາກອນ ແລະ ສຳມະນາກອນໄດ້ເຂົ້າຮ່ວມຢ່າງພ້ອມພຽງ. ແລະ ໃນໂອກາດນີ້ ປະທານພິທີ ສະຫາຍ ດວງຈັນ ແສງບຸດຕະລາດ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສະຫວັນນະເຂດ ກໍໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງການຍົກລະດັບຄຸນນະພາບຂອງເລຂາພັກບ້ານ ໃຫ້ມີຄວາມເຂັ້ມແຂງທາງດ້ານການເມືອງ, ມີຄວາມເຂົ້າໃຈແນວທາງ ແລະ ນະໂຍບາຍຂອງພັກລັດ, ພ້ອມທັງນຳເອົາຄວາມຮູ້ໄປປັບໃຊ້ໃນການນຳພາ ແລະ ການຈັດຕັ້ງປະຕິບັດວຽກງານຢູ່ຂັ້ນບ້ານໃຫ້ເກີດຜົນເປັນຮູບປະທຳ. ພ້ອມກັນນັ້ນກໍໄດ້ຊຸກຍູ້ໃຫ້ສຳມະນາກອນທຸກຄົນຕັ້ງໃຈຮ່ຳຮຽນຮັກສາລະບຽບວິໄນ ແລະ ແລກປ່ຽນບົດຮຽນຮ່ວມກັນ ເພື່ອນຳເອົາຜົນການຮຽນໄປນຳໃຊ້ໃນການປະຕິບັດໜ້າທີ່ໃຫ້ມີປະສິດທິຜົນ. ແລະ ຊຸດອົບຮົມຄັ້ງນີ້ຈະດຳເນີນແຕ່ວັນທີ 8 ຫາວັນທີ 15 ເດືອນກໍລະກົດ ປີ 2026 ໂດຍມີສຳມະນາກອນເຂົ້າຮ່ວມທັງໝົດ 49 ສະຫາຍ, ໃນນີ້ມີຍິງເຈັດສະຫາຍ ທີ່ມາຈາກຕາແສງໜອງບົວທາ, ຈາກກຸ່ມບ້ານທີ 1 ເທດສະບານຂອງເມືອງ ແລະ ຈາກກຸ່ມບ້ານທີ 10 ຫາດຈະເລີນຄຳ, ກຸ່ມບ້ານທີ 11 ສອງຄອນ. ແລະ ຕາມແຜນການອົບຮົມແມ່ນຈະໄດ້ມີການສຶກສາບັນດາຫົວຂໍ້ດ້ານທິດສະດີການເມືອງການປົກຄອງ, ແນວທາງ ແລະ ນະໂຍບາຍຂອງພັກລັດ, ການສ້າງພັກຢູ່ຮາກຖານ, ການປົກຄອງບ້ານ ແລະ ການນຳພາພັດທະນາເສດຖະກິດສັງຄົມ, ລະບຽບກົດໝາຍ ແລະ ບັນດາບົດຮຽນອື່ນໆ ທີ່ຈຳເປັນຕໍ່ການປະຕິບັດໜ້າທີ່ ເພື່ອເສີມສ້າງຄວາມຮູ້ ແລະ ທັກສະໃນການນຳພາວຽກງານຢູ່ຂັ້ນຮາກຖານ ແລະ ການຈັດຊຸດຝຶກອົບຮົມໃນຄັ້ງນີ້ ແມ່ນມີຄວາມສຳຄັນຕໍ່ການສ້າງ ແລະ ພັດທະນາຄຸນນະພາບຂອງພະນັກງານຢູ່ຮາກຖານ ໃຫ້ມີຄວາມຮູ້ຄວາມສາມາດ ແລະ ມີຄວາມເຂັ້ມແຂງທາງດ້ານແນວຄິດການເມືອງ, ການນຳພາ ແລະ ການຈັດຕັ້ງປະຕິບັດວຽກງານຢູ່ຂັ້ນຮາກຖານ ເພື່ອນຳພາປະຊາຊົນຈັດຕັ້ງປະຕິບັດແນວທາງ, ນະໂຍບາຍ ແລະ ແຜນພັດທະນາທ້ອງຖິ່ນໃຫ້ປະສົບຜົນສຳເລັດ.